ເຂົ້າມາຖ່າຍທຳ ມາຢາກຊ່ອຍອຸດໜູນແນວນັ້ນແນວນີ້ ກໍຜິດຫວັງໄປກັບເອື້ອຍ ເອື້ອຍເຮັດແນວນີ້ ເອື້ອຍກໍຂໍໂທດ ໃຫ້ອະໄພເອື້ອຍແດ່. ໂດຍ ຍອມຮັບວ່າຂ້ອຍຜິດຫວັງຢູ່. ໂດຍ. ບັດນີ້ເຮົາຊິເວົ້າວ່າບັດນີ້ເນາະ ຖ້າວ່າຍັງເປັນຄືເກົ່າ ອັນ ໃຜໆກໍຊິປະເຈົ້າໄດ້ ບັດບໍ່ແມ່ນລວມແຕ່ທາງຊຸມເຮົາເດ້ ອ້າຍຈ້ອຍລາວກໍຊິປະເຈົ້າ. ເອື້ອຍນ້ອງເຈົ້າເຂົາປະໄດ້ເດ້ ຊາວເມືອເວົ້າມື້ວານນີ້ນະ ເມືອຟັງເພິ່ນເວົ້າຫັ້ນນະ ກໍຕ້ອງປ່ຽນແປງຕົວເອງ. ແຕ່ວ່າເອື້ອຍນ້ອງກໍພ້ອມວ່າໃຫ້ພໍ່ຈ້ອຍໄປຢູ່ ໄປເຮັດໄຮ່ເຮັດນາ ຫາຄ້າຫາຂາຍອັນນັ້ນແນວນີ້ ເພາະວ່ານ້ອງສາວຂອງເອື້ອຍກໍມີສອງນ້ອງເນາະ ກໍຊື້ປາໄປປ່ອຍ ແລ້ວກໍລ້ຽງເປັດລ້ຽງໄກ່ ປູກຜັກປູກຫຍ້າ ກໍໃຫ້ເຮົາສູ້ຕາມພາສາໃນບ້ານນອກ ເຂົາກໍຢູ່ໄດ້ເນາະ. ເພາະວ່າຕອນທີ່ເອື້ອຍບໍ່ຢູ່ເຮືອນຢູ່ຊານ ເອື້ອຍກໍ ເອື້ອຍໝົດບໍ່ມີໃຜເນາະ ກໍເຮັດໄຮ່ເຮັດນາ ເອື້ອຍກໍໄຖນາບໍ່ເປັນ ຫວ່ານກ້າບໍ່ເປັນແນວນີ້. ຂັ້ນຕອນນີ້ກໍພໍ່ຈ້ອຍຍອມຮັບແລ້ວວ່າ ຊິເມືອເຮັດໄຮ່ເຮັດນາ ເມືອຢູ່ບ້ານເຮົາ ໄປຢູ່ບ້ານເອື້ອຍເນາະ. ເພິ່ນກໍໃຫ້ໂອກາດ ແຕ່ວ່າເພິ່ນຂຶ້ນເຮືອນບໍ່ໄດ້ແລ້ວ ຂຶ້ນບໍ່ໄດ້ແລ້ວ ມັນຜິດຮີດຜິດຄອງເນາະ. ໂດຍ. ບໍ່ພໍເວົ້າໂຕນະ ເລື່ອງຮີດເລື່ອງຄອງນະ ພໍເວົ້າ ເພາະວ່າເຮົາກໍ ເຈົ້ານີ້ກໍ ເພາະວ່າເອື້ອຍມີດິນມີນາ ມີອີ່ຫຍັງແນວນີ້ເນາະ ກໍໄປຢູ່ຂອງເອື້ອຍ ແບບວ່າປູກຕູບນ້ອຍຢູ່ອີ່ຫຍັງຊີ້ ກໍຢູ່ໄດ້ເນາະ. ເພື່ອຈັ່ງ ໃຫ້ຄັນບໍ່ເຮັດຄືເກົ່າ. ໂດຍ ໃຫ້ປ່ຽນແຕ່ລະສິ່ງແຕ່ລະຢ່າງ. ໂດຍ. ຕື່ນໃຫ້ລຸກແຕ່ເຊົ້າ ຕື່ນແຕ່ເດິກ ໜຶ້ງເຂົ້າ ໂດຍ ໜຶ້ງຫຍັງ ເຮັດຢູ່ເຮັດກິນ. ໂດຍ ໃຫ້ປ່ຽນບັດ. ໂດຍ ຄັນວ່າຍັງຊິເວົ້າໄດ້ວ່າ ຂໍປ່ຽນ ຂໍຫຍັງ ຍັງໄປແລ້ວຍັງຄືເກົ່າ ແລ້ວກະມັນກະຊິບໍ່ເປັນ. ໂດຍ. ສິ່ງທີ່ວ່າເຈົ້າເວົ້າມາແຕ່ລະຄົນ ຄືພວກທີມງານເຂົາມາຖ່າຍ ສິ່ງໂຕໃດຈະເວົ້າກັບເພິ່ນຮຸນແຮງ ກໍໃຫ້ເຈົ້າຂໍໂທດເພິ່ນ. ຂໍໂທດເບິດແລ້ວເນາະ ຂໍໂທດໃນທີມງານທີ່ເຂົ້າມາຖ່າຍ ກໍຕ້ອງການໃຫ້ເອື້ອຍມົດນະໄດ້ດີແນວນັ້ນນີ້ ກໍຕາມຖ່າຍຕາມເວົ້າເນາະ ແຕ່ເອື້ອຍມົດກໍຜິດພາດໄປຄືຢ່າງທີ່ ກໍໃຫ້ອະໄພເອື້ອຍແດ່ເນາະ ສາທຸ. ມັນກະບໍ່ນັ້ນດອກ ໃນໂຕນີ້ເນາະ ຂໍແຄ່ວ່າເຈົ້າປ່ຽນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົ້າ ຜູ້ໃດມາຈູດເງິນຖິ້ມນະ? ເງິນຢາງ ເງິນຂະໜົມ. ໄປນັ່ງນຳກັນໂລດກັບເມຍເຈົ້າໄປ. ເງິນຂະໜົມ. ໃຫ້ບໍ່ວຽງ ອ່ະ ເນາະ ນັ່ງນຳກັນ ໃຫ້ບໍ່ວຽງໄຊ. ບໍ່ນຶກວ່າຊິຜ່ານທູດ ໄປ. ເປັນຈັ່ງໃດພີ່ນ້ອງເນາະ? ນັ່ງນຳກັນບໍ່ບັດນີ້? ນະ ສະບາຍດີເບິດທຸກຄົນເດີ ກ່ອນອື່ນ. ເປັນຈັ່ງໃດ? ຮະ? ຮູ້ສຶກແລ້ວບໍ່? ໂດຍ. ຮູ້ສຶກວ່າເຈົ້າຂອງຜິດຢູ່ບໍ່? ຍອມຮັບວ່າເຈົ້າຂອງຜິດ ຄິດບໍ່ທັນເນາະ ການທີ່ເອື້ອຍແບບວ່າເຫັນຜູ້ໃຫຍ່ໃຈດີເພິ່ນສົ່ງເງິນກ້ອນນີ້ກ້ອນນັ້ນ ລົງທຶນອີ່ຫຍັງກໍບໍ່ໄດ້ ເອື້ອຍກໍຜິດພາດໄປໜ້ອຍໜຶ່ງ ແບບວ່າເອື້ອຍມີແຕ່ຄວາມຄິດຄວາມຄຽດເນາະ ເອື້ອຍຢາກນອນຫຼັບ ເອື້ອຍນອນບໍ່ຫຼັບຈັກຄືນ ຕັ້ງແຕ່ລົງທຶນອັນນີ້ມາກໍບໍ່ໄດ້ ອັນນັ້ນມາກໍບໍ່ໄດ້ ເຮັດໃຫ້ຜູ້ໃຫຍ່ເພິ່ນຜິດຫວັງເນາະ ແລ້ວກໍລົງທາງຜິດ ກໍເອົາເບຍມາເຂົ້າປາກ ແລ້ວກໍຢາກໃຫ້ນອນຫຼັບ ແຕ່ວ່າເອື້ອຍຄິດ ຄິດຜິດເນາະ. ມື້ທຳອິດນະເຈົ້າກິນເບຍບໍ່? ໂດຍ. ຕໍ່ມາແລ້ວຈັ່ງກິນເຫຼົ້າ. ເຫຼົ້ານີ້ເອື້ອຍບໍ່ຄ່ອຍກິນເທົ່າໃດດອກ ເອື້ອຍກິນເບຍ ແຕ່ວ່າເອື້ອຍກິນນີ້ກໍບໍ່ໄດ້ຫຼາຍດອກ ແຕ່ລະມື້ກະສອງມື້ເນາະ ເອື້ອຍກິນມາກະມື້ໜຶ່ງສອງປ໋ອງ ຫຼື ສາມເນາະ ເອື້ອຍຍັງນອນຫຼັບຫັ້ນນະ ເອື້ອຍຄິດຫຼາຍ. ເຈົ້າກິນນະ ເຈົ້າຊິເປັນແບບນີ້ໂລດແຕ່ລະເທື່ອບໍ່? ໂດຍ. ເພາະວ່າເຮົາບໍ່ເຄີຍກິນ ບໍ່ເຄີຍຕິດຫຍັງເລີຍ ເຮົາກິນໜ້ອຍດຽວເຮົາກໍເມົາ ເຮົາກໍບໍ່ເລືອກ. ເອື້ອຍກໍຢາກຂໍໂທດຜູ້ໃຫຍ່ເພິ່ນ ພໍ່ແມ່ທີ່ແບບວ່າສົ່ງເງິນສົ່ງຫຍັງມາ ລູກກໍຢາກຂໍໂທດເນາະ ແມ່ມົດນີ້ຢາກຂໍໂທດ ໃຫ້ອະໄພລູກແດ່ ເພາະວ່າ ຕອນນີ້ພໍ່ຈ້ອຍກໍຊິພ້ອມເມືອຢູ່ບ້ານເນາະ ແລ້ວກໍຂໍໂທດໃນທີມງານເນາະ ບ່າວວຽງ ແລ້ວກໍບ່າວບອດ ອີ່ຫຍັງແນວນີ້ ກໍຈະຂໍໂທດໃນທຸກຄົນທີ່ເຂົ້າມາຖ່າຍທຳ ມາຢາກຊ່ອຍອຸດໜູນແນວນັ້ນແນວນີ້ ກໍຜິດຫວັງໄປກັບເອື້ອຍ ເອື້ອຍເຮັດແນວນີ້ ເອື້ອຍກໍຂໍໂທດ ໃຫ້ອະໄພເອື້ອຍແດ່. ໂດຍ ຍອມຮັບວ່າຂ້ອຍຜິດຫວັງຢູ່. ໂດຍ. ບັດນີ້ເຮົາຊິເວົ້າວ່າບັດນີ້ເນາະ ຖ້າວ່າຍັງເປັນຄືເກົ່າ ອັນ ໃຜໆກໍຊິປະເຈົ້າໄດ້ ບັດບໍ່ແມ່ນລວມແຕ່ທາງຊຸມເຮົາເດ້ ອ້າຍຈ້ອຍລາວກໍຊິປະເຈົ້າ. ເອື້ອຍນ້ອງເຈົ້າເຂົາປະໄດ້ເດ້ ຊາວເມືອເວົ້າມື້ວານນີ້ນະ ເມືອຟັງເພິ່ນເວົ້າຫັ້ນນະ ກໍຕ້ອງປ່ຽນແປງຕົວເອງ. ແຕ່ວ່າເອື້ອຍນ້ອງກໍພ້ອມວ່າໃຫ້ພໍ່ຈ້ອຍໄປຢູ່ ໄປເຮັດໄຮ່ເຮັດນາ ຫາຄ້າຫາຂາຍອັນນັ້ນແນວນີ້ ເພາະວ່ານ້ອງສາວຂອງເອື້ອຍກໍມີສອງນ້ອງເນາະ ກໍຊື້ປາໄປປ່ອຍ ແລ້ວກໍລ້ຽງເປັດລ້ຽງໄກ່ ປູກຜັກປູກຫຍ້າ ກໍໃຫ້ເຮົາສູ້ຕາມພາສາໃນບ້ານນອກ ເຂົາກໍຢູ່ໄດ້ເນາະ. ເພາະວ່າຕອນທີ່ເອື້ອຍບໍ່ຢູ່ເຮືອນຢູ່ຊານ ເອື້ອຍກໍ ຄືໝົດບໍ່ມີໃຜເນາະ ກໍເຮັດໄຮ່ເຮັດນາ ເອື້ອຍກໍໄຖນາບໍ່ເປັນ ຫວ່ານກ້າບໍ່ເປັນ ອີ່ຫຍັງນີ້. ຂັ້ນຕອນນີ້ກໍພໍ່ຈ້ອຍຍອມຮັບແລ້ວວ່າ ຊິເມືອເຮັດໄຮ່ເຮັດນາ ເມືອຢູ່ບ້ານເຮົາ ໄປຢູ່ບ້ານເອື້ອຍເນາະ. ເພິ່ນກໍໃຫ້ໂອກາດ ແຕ່ວ່າເພິ່ນຂຶ້ນເຮືອນບໍ່ໄດ້ແລ້ວ ຂຶ້ນບໍ່ໄດ້ແລ້ວ ມັນຜິດຮີດຜິດຄອງເນາະ. ໂດຍ. ບໍ່ພໍເວົ້າຕົວນັ້ນ ເລື່ອງຮີດເລື່ອງຄອງນະ ພໍເວົ້າ ເພາະວ່າເຮົາກໍ ເຈົ້ານີ້ກໍ ເພາະວ່າເອື້ອຍມີດິນມີນາ ມີອີ່ຫຍັງແນວນີ້ເນາະ ກໍໄປຢູ່ຂອງເອື້ອຍ ແບບວ່າປູກຕູບນ້ອຍຢູ່ອີ່ຫຍັງຊີ້ ກໍຢູ່ໄດ້ເນາະ. ຂ້ອຍສັງເກດເບິ່ງເອື້ອຍເຈົ້ານະ ວານນີ້ນະ ຢາກໃຫ້ເຈົ້າເປັນຄົນດີ ຈົນລາວໄຫ້ ຄວາມລາວແພງເຈົ້ານະ. ໂດຍ. ສິ່ງທີ່ລາວປະຍ້ອນເຈົ້າເວົ້າບໍ່ຟັງຊື່ໆ ຄັນເຈົ້າເປັນຄົນດີນີ້ ເພິ່ນຊິຊັບພອດທຸກຢ່າງ ຂ້ອຍວ່າ ຕາມທີ່ເບິ່ງ. ນີ້ເຈົ້າທຳໂຕເຈົ້າເອງມື້ວານນີ້. ບໍ່ ເອື້ອຍມີຄວາມຄິດທີ່ເອື້ອຍທຳໄປນີ້ ບັດນີ້ ເອື້ອຍຄິດບໍ່ທັນ ບັດນີ້ນະບໍ່ໃຫ້ຄິດບັດນີ້. ໂດຍ. ເດີ ຈັກໜ່ອຍຊິນັ້ນນູ້ນນັ້ນນີ້ ກໍມີແຕ່ວ່າຄິດ ຄິດ ຄິດບໍ່ໄດ້ ຄິດຫຼາຍບໍ່ໄດ້ ຄິດຫຼາຍແລ້ວບໍ່ເຮັດ ຄິດແລ້ວຕ້ອງເຮັດນຳ. ໜຶ້ງເຂົ້າໜຶ້ງນ້ຳ ເຈົ້າຊິເຮັດຢູ່ບໍ່ບັດ ໜຶ້ງເຂົ້າໜຶ້ງນ້ຳສູ່ລູກສູ່ຜົວກິນນະ ເຈົ້າຊິປ່ຽນຢູ່ບໍ່? ໜຶ້ງເຂົ້າໜຶ້ງນ້ຳ ເອື້ອຍກໍເຮັດ ຕັ້ງແຕ່ໄປຢູ່ບ້ານດົງບ້ານແງວຫຍັງນີ້ ທຸກສິ່ງທຸກຢ່າງນຳພາເບິດທຸກສິ່ງທຸກຢ່າງ ຕັ້ງແຕ່ຮ່ວມປີເນາະ. ນະ ພໍ່ຈ້ອຍລາວອັນເວົ້າອອກມາແລ້ວເດ້ມື້ວານ ລາວວ່າເຈົ້າບໍ່ຄ່ອຍເຮັດນະ ມີແຕ່ໃຫ້ລາວເຮັດສ່ວນຫຼາຍຫັ້ນນະ. ຄັນເຈົ້າວ່າປ່ຽນແປງນູ້ນນັ້ນນີ້ກະ ທຸກຄົນ ຫຼືວ່າຫຼາຍໆຄົນຜູ້ເພິ່ນເບິ່ງກະ ເພິ່ນກະພ້ອມຊິໃຫ້ໂອກາດ. ໂດຍ. ໃຜກະໃຫ້ໂອກາດ ຄົນເຮົາມັນກະຕ້ອງມີການໃຫ້ໂອກາດກັນ ແມ່ນ ເນາະ. ຜິດພາດແລ້ວກະໃຫ້ໂອກາດ. ຜິດພາດໄປແລ້ວ ແບບວ່າເອື້ອຍຄິດຫຼາຍ ແບບວ່າຜູ້ໃຫຍ່ເພິ່ນສົ່ງເງິນສົ່ງຄຳມາ ແລ້ວກະລົງຄ່າອັນນີ້ບໍ່ໄດ້ ລົງອັນນັ້ນບໍ່ໄດ້ ເອື້ອຍພັດນອນບໍ່ຫຼັບ ເອື້ອຍພັດມາໃຊ້ຄວາມຄິດ ຢາກໃຫ້ນອນຫຼັບ ເອື້ອຍພັດໄປເອົາເບຍມາເຂົ້າປາກ. ຢ່າມັນດອກ ໂຕນັ້ນມັນພາດ ຜິດພາດໄປແລ້ວ ແຕ່ວ່າໂອກາດນີ້ກໍມີມາບໍ່ເລື້ອຍເດ້. ໂດຍ. ໂອກາດມັນບໍ່ໄດ້ ບໍ່ໄດ້ເລື້ອຍ ຂະໜາດຜົວເມຍຜິດກັນ ຫຼືວ່າ ໂດຍ ນູ້ນນີ້ ພໍ່ບ້ານເພິ່ນອົບຮົມ ເພິ່ນກໍຍັງເວົ້າເທື່ອໜຶ່ງສອງເທື່ອເທົ່ານັ້ນເນາະ. ແມ່ນ ເພິ່ນກໍຍັງ ເພິ່ນແບບວ່າ ການທີ່ວ່າເອື້ອຍເປັນຜູ້ຍິງເນາະ ຄັນວ່າຄອບຄົວແບບເປັນແນວນີ້ແນວນັ້ນ ເອື້ອຍກໍຢູ່ບໍ່ໄດ້ ເພິ່ນລ້ຽງເຄືອແນວນັ້ນແນວນີ້ເນາະ ເອື້ອຍກໍໝົດນ້ຳຕາໄຫຼ. ໂດຍ. ເປັນນ້ຳຕາໄຫຼ. ເອົາ ຢາກໃຫ້ເອື້ອຍມົດນີ້ຂໍໂທດພໍ່ຈ້ອຍເພິ່ນ ໂດຍ ໃຫ້ FC ເພິ່ນເຫັນໄດ້ບໍ່ນີ້? ພໍ່ຈ້ອຍ ທີ່ວ່າແມ່ມົດເຮັດແນວນີ້ ຜິດຫວັງໄປສອງຄືນສອງມື້ ເອື້ອຍມົດນອນບໍ່ໄດ້ເນາະ. ໃຫ້ພໍ່ຈ້ອຍ ໃຫ້ອະໄພເນາະ ສອງຄືນສອງມື້ ສອງຄືນສອງມື້ ພໍ່ຈ້ອຍຍິ້ມແລ້ວບາດ ນີ້ ໃຫ້ອະໄພລູກບໍ່? ໃຫ້ອະໄພອັນເມຍບໍ່? ຢາກຂໍ ໃຫ້ ຊິໃຫ້ໂອກາດເມຍບໍ່ນະ? ໂດຍ ຄວາມໝາຍຂອງລາວ ກໍຕອນນີ້ກໍຊິເຮົາເມືອເນາະ ໄປຢູ່ບ້ານຢູ່ຊ່ອງ ເມຍລາວກໍມັກຜົວເນາະ ໂດຍ ນຳມາຕະຫຼອດ. ໃຫ້ອະໄພບໍ່? ໃຫ້ ຄັນບໍ່ເຮັດຄືເກົ່າ ໂດຍ ໃຫ້ປ່ຽນແຕ່ລະສິ່ງແຕ່ລະຢ່າງ ໂດຍ ຕື່ນໃຫ້ລຸກແຕ່ເຊົ້າ ຕື່ນແຕ່ດຶກ ໜຶ້ງເຂົ້າ ໂດຍ ໜຶ້ງຫຍັງ ເຮັດຢູ່ເຮັດກິນ ໂດຍ ໃຫ້ປ່ຽນບັດ ໂດຍ ຄັນວ່າຍັງຊິເວົ້າໄດ້ວ່າ ຂໍປ່ຽນ ຂໍຫຍັງ ຍັງໄປແລ້ວຍັງຄືເກົ່າ ແລ້ວກະມັນກະຊິບໍ່ເປັນ ໂດຍ. ສິ່ງທີ່ວ່າເຈົ້າເວົ້າມາແຕ່ລະຄົນ ຄືພວກທີມງານເຂົາມາຖ່າຍ ສິ່ງໂຕໃດເຈົ້າເວົ້າກັບເພິ່ນຮຸນແຮງ ກໍໃຫ້ເຈົ້າຂໍໂທດເພິ່ນ. ຂໍໂທດເບິດແລ້ວເນາະ ຂໍໂທດໃນທີມງານທີ່ເຂົາມາຖ່າຍ ກໍຕ້ອງການໃຫ້ເອື້ອຍມົດນະໄດ້ດີແນວນັ້ນນີ້ ກໍຕາມຖ່າຍຕາມເວົ້າເນາະ ແຕ່ເອື້ອຍມົດກໍຜິດພາດໄປ ຄືຢ່າງທີ່ ກໍໃຫ້ອະໄພເອື້ອຍແດ່ເນາະ ສາທຸ. ມັນກະບໍ່ນັ້ນດອກ ໃນໂຕນີ້ເນາະ ຂໍແຄ່ວ່າເຈົ້າປ່ຽນເປັນຄົນດີ. ເກັບເຄື່ອງເກັບຂອງກໍເມືອບ້ານເນາະ. ເມືອບ້ານ. ໂດຍ. ມາຕັ້ງຫຼັກຢູ່ພຸ້ນບັດ. ໂດຍ ເອົາພໍ່ຈ້ອຍມາຢູ່ ເພາະວ່າມາຮອດ 12 ໂມງ ເພິ່ນນອນໄຫ້ ກໍເລີຍ ເອົາສະເລັງເມືອເລີຍ. ບໍ່ແມ່ນດອກ ນອນໄຫ້ນະ ຈະເວົ້າເອງເຈົ້າໂຕນີ້ ລາວບໍ່ໄດ້ໄຫ້ ລາວເວົ້ານຳຂ້ອຍແລ້ວ ລາວວ່າລາວບໍ່ໄດ້ໄຫ້. ນ້ຳຕາເນາະ ເອື້ອຍມົດມາຮອດ ເອື້ອຍ ບໍ່ແນ່ໃດ ເຊັດນ້ຳຕາ. ເທື່ອລາວບໍ່ຢາກເປີດເຜີຍກໍມີເດ້ ມື້ນັ້ນຍັງເຫັນໄຫ້ ບໍ່ເຂົ້າໃຈ ເພາະມັນບໍ່ແນ່ໃດ ຕົວະ. ຄັນລາວໄຫ້ ລາວກໍຊິໄຫ້ ຈັກວ່າລາວໄຫ້ອັນວ່າ ບ່າວບໍ່ຕ້ອງມາເວົ້າ ພໍ່ຈ້ອຍມີນ້ຳຕາມາກທີ່ສຸດ. ບໍ່ ລາວວ່າຄັນລາວໄຫ້ກໍລາວໄຫ້ ໂອ້ຍ ກູໄປບໍ່ລອດແລ້ວ ຊິບໍ່ຈັກ ມາອີກແລ້ວ ຊິບໍ່ຈັກ. ອ້າວ ກໍຕາມຈາກອັນພໍ່ຈ້ອຍ ຖາມລາວແລ້ວ ກໍຖາມລາວແລ້ວ ລາວວ່າລາວບໍ່ໄດ້ໄຫ້ ລາວວ່າຈະເວົ້າເອົາຊື່. ຖ້າຂ້ອຍຂຶ້ນນະບໍ່ເຫຼືອເດີ. ແອບໄຫ້ ບໍ່ເປັນຫຍັງ ເລື່ອງຜົວເລື່ອງເມຍ ຄິດຮອດກັນກໍບໍ່ແມ່ນເລື່ອງແປກ. ເລື່ອງທຳມະດາ ຢູ່ກັນມາກໍນານ ພໍສົມຄວນ. ເອົາຂອງຫ້ອງມາຍັງ ເຄຍແລ້ວ. ໃຫ້ເງິນມາ 3 ແສນເທົ່າໃດ? ຫົກ. 3 ແສນ 6. ໃຊ້ເຈົ້າຈັ່ງວ່າໄດ້ 6 ໃຊ້ເຈົ້າ 6 ແສນຊະ. 6 ແສນ. 6 ແສນ ເພາະວ່າຊື້ຈົກລົດ. ຍັງເຫຼືອ 5 ແສນແມ່ນບໍ່? ເງິນຢູ່ໃນນີ້ບໍ່? ບໍ່ ເຈົ້າຫຼອກ ເຈົ້າຫຼອກ. ບໍ່ເປັນຫຍັງ. ທ່ຽວເອົາ ຮະ ເອົາເມືອເຄິ່ງໜຶ່ງກ່ອນນະ ແລ້ວກໍມາເອົາອີກ. ເມືອເຄິ່ງໜຶ່ງແລ້ວມາເອົາອີກ. ແມ່ນ. ຊິວ່າແນວໃດລະເນາະ. ຊິເມືອໃຊ້ຊີວິດຢູ່ບ້ານນອກບາດນີ້ພີ່ນ້ອງເອີຍເນາະ ຢູ່ໃນບ້ານເຮົາ. ເມືອເບິ່ງບ່ອນຢູ່ບ່ອນເຊົາ. ຫາເບິ່ງແຫຼະ. ເຕີມນ້ຳມັນລົດໃຫ້ຂ້ອຍໄວ້ 3 ແສນ ຂ້ອຍຊິເມືອສົ່ງນີ້ ເງິນຄ່າຫ້ອງເຂົານະ. ຖ້ຽວດຽວຈົບເລີຍ ຂ້ອຍເຮັດຂົນເຄື່ອງເບິດ. ຕ່າງຊ່ອຍກັນເນາະ. ແລ້ວໄວ້ໃສຫະ? ຂ້ອຍຍາກນຳນ້ຳມັນ. ແມ່ເຄື່ອງຂອງກໍບັກຫຼາຍໆ ມີທັງນັ້ນ. ໂອ້ ເງິນຄ່າຫ້ອງບໍ່ນີ້? ໂດຍ. ເພິ່ນກໍສົ່ງຄືນເຈົ້າຂອງເພິ່ນກັນເນາະ. ໂດຍ. ນີ້ແຫຼະ ຊິໄດ້ຍ້າຍບ້ານໃໝ່ອີກແລ້ວພີ່ນ້ອງເອີຍ ຊິເມືອຢູ່ພຸ້ນລະບັດນີ້. ໃຊ້ຊີວິດຢູ່ໃນເມືອງກໍພໍໄດ້ແຕ່ເຄິ່ງເດືອນພີ່ນ້ອງເອີຍເນາະ 15 ມື້. ເພາະວ່າເຂົ້າສານນີ້ ຄັນໃສ່ສະເລັງນີ້ມັນຊິໄກເນາະ. ໄກນະ. ສອງຊອກພໍ. ໃຫ້ວ່າວອດນັ້ນແຫຼະເມືອສົ່ງ. ຮະ? ໃນເມືອຮອບດຽວເນາະ. ຊິໃຫ້ຂ້ອຍເມືອສົ່ງຢູ່ບໍ່? ລົດຈັກລະຂີ່ຕາມຫຼັງເນາະ. ເຂົາມາໄວ້ຄືນນີ້ວ່າຊິເມືອກິນລາບຊີ້ນ. ມາ ຫຼາຍໆເດີວ່າ. ຊື້ມາສະຫຼອງໃນຫ້ອງເລີຍ ເປັນຫຍັງສະກ່ອນເມືອນີ້. ມາຄືນນີ້ກໍຫຼາຍເຕີບ. ມີຫຍັງເດີບໍ່ ມີແຕ່ ເອົາໃຫ້ພໍ່ຈ້ອຍພັບເຄື່ອງເລີຍ. ເບິ່ງກ່ອນ ເຄື່ອງມີທັງຍ່າງໄກ່ຍ່າງກາໃຫ້ເຈົ້າ. ຄັນຂົນຂຶ້ນລົດຂ້ອຍ ມັນຊິໄດ້ຖ້ຽວດຽວ ກໍຊິວ່ານີ້ ເບິດນີ້ເນາະ. ໂອ້ ຊິເມືອຢູ່ພຸ້ນເນາະ. ໂດຍ ໂດຍ. ແຕ່ວ່າອັນນີ້ ອັນຄລິບນີ້ບອກວ່າຈົບຊ່ຳນີ້ກ່ອນ ແລ້ວກະເອື້ອຍຕ້ອງໄປຕະຫຼາດ ເພາະວ່າເອື້ອຍມີເງິນຝາກຂອງນຳເອື້ອຍທີ່ຮ້ານຂາຍນ້ຳ ເອື້ອຍຍັງມີຢູ່ 6 ແສນກັບເພິ່ນ. ຝາກໄວ້ເພິ່ນບໍ່? ໂດຍ. ໂອ້ ໄປເອົາໄດ້ຊັ້ນນະ. ເອື້ອຍຢາກໄປເອົາເງິນເນາະ. ເຈົ້າຝາກໄວ້ເນາະ. ແມ່ນໆ. ໂອ້ ໄປ ໄປ ໄປຊັ້ນນະ. ຄລິບນີ້ກໍຈົບຊ່ຳນີ້ກ່ອນເນາະ ເກັບເຄື່ອງເກັບຂອງເນາະ. ໂດຍ ໂດຍ. ໂດຍ ໂດຍ ໂດຍ. ບໍ່ແລ້ວ ຂ້ອຍຊິຖ່າຍເບິ່ງເກັບເຄື່ອງເກັບຂອງເນາະ. ຕຽມໄປເຮີ້ຍ. ຄົນຕຽມໄປເນາະ. ຄົນຕຽມໄປຕ້ອງເຫັນແລ້ວເວົ້າ ເກັບເຄື່ອງເນາະ. ລະວັງມັນເພໄດ້ນີ້ພໍ່ຈ້ອຍ ປ່ອຍເດີ. ອັນນັ້ນໄດ້ຫັນນອດອອກ ເກັບກູ້ເອົາບໍ່ ເຄື່ອງຕາກວ່າ. ອັນນີ້ກໍຕ້ອງແບບວ່າ ເກັບແລ້ວເນາະ. ເບິດເອົາ ເພາະວ່າເອື້ອຍຊິເອົາເມືອເບິດ. ໃສ່ກະສອບເອົາເນາະ. ແມ່ນ. ນີ້ໆ ອັນນີ້ຂ້ອຍເວົ້ານະ ມັນຫັນອອກໄດ້ບໍ່? ໄດ້ ຫັນອອກແລ້ວເປັນຊິ້ນ ເປັນຊິ້ນ. ເພາະວ່າເອື້ອຍຊື້ມາກໍເນາະ ຕັ້ງ ໂອ້ ເທົ່າໃດນະ 2 ແສນເທົ່າໃດນະ? 260,000. 260,000. ໂອ້ຍ ນີ້ລະ ເອື້ອຍໝົດເສຍໃຈນະ ລົງທຶນຊື້ອັນນີ້ອັນນັ້ນກໍບໍ່ໄດ້ ກໍເມືອລ້ຽງໄກ່ຢູ່ພຸ້ນເລີຍ ກໍໄດ້ໃຊ້ມັນຢູ່ດີເນາະລຸງຈ້ອຍ. ຮະ ມີໄກ່ລົງທຶນຂະໜາດທ່ານບໍ່? ເກັບອອກມານອກ ເກັບອອກມານອກ ຍ່າງ ຍ່າງໄປຍ່າງ ມັນພາດລະເດ້ ຊື້ໄກ່ຂາຍໄກ່ກໍໄດ້. ບໍ່ແລ້ວ ເອົາໄວ້ຂັງໄກ່ເນາະ ລ້ຽງໄກ່ ລ້ຽງໄກ່ ທ່ານໝໍຍັງໄດ້ລ້ຽງໄກ່ ແຕ່ເຈົ້າສອງຄົນ ໄດ້ປະໂຫຍດຢູ່ແລ້ວ. ແກ້ໄຂໃໝ່ ແນວໃດມັນອັນນັ້ນ ແຕ່ວ່າເຮົາປ່ຽນແປງ ເນາະ ຄື ອອກໄປແຕ່ຫ້ອງພັກ ຫ້ອງເພິ່ນດີ ແຕ່ຍ່າງກໍບໍ່ໄດ້ໜ້ອຍ ບໍ່ໄດ້ນີ້ ຊຸ່ມສອງ ຍ່າງສອງ ເປັນສີ່. ລາວຊິໄປຕະຫຼາດກັບພໍ່ຈ້ອຍດຽວນີ້ນະ. ແຂນເສື້ອນີ້ຫາກະຊື້ເຂົ້າມາຢູ່ນີ້ບໍ່? ແມ່ນ. ເກັບເຄື່ອງບາດ ອົບພະຍົບຕໍ່ເນາະ ມາຢູ່ຍັງບໍ່ຮອດເທິງ ອົບພະຍົບຕໍ່ອີກເດ້. ໄປຕໍ່ ໄປນອນນາລ້ຽງໄກ່ບາດ. ຊີວິດໃນເມືອງລະມັນບໍ່ສົມກັນ ແຕ່ເຈົ້າສອງຄົນນະ ມັນຢູ່ລະຮ້າຍກັນ ມັນຕ້ອງນອນນາລ້ຽງໄກ່ບາດນີ້ ແຕ່ນອນຕັດອ້ອຍຍັງບໍ່ໄດ້ຜິດກັນຈັກເທື່ອ. ຕາມປ່າຕາມລອນພຸ້ນເນາະ. ແມ່ນ. ໄປໃສມັນເປັນໄປເລີຍ ຂອງແທ້ບໍ່ຄືຂອງປອມ. ຫຍັງລະ? ຂອງແທ້. ຮະ ແທ້ ຄືບໍ່ຫ່ຽວເສີຍ? ບໍ່ຫ່ຽວເດ້ ໝອນບໍ່ຫ່ຽວ ໝອນກ່ອນ ບໍ່ ມັນທົນ ມັນກະບອງເພັດນີ້. ບອງເພັດບໍ່? ກະບອງເພັດ. ໃນທະເລຊາຍເດ້. ພໍແລ້ວຕິ ຄືວ່າຫຼາຍມື້ແລ້ວຕິ. ບໍ່ໄດ້ ມັນໃຫຍ່ໄປເລື້ອຍໆ ໝອນ. ໂທລະສັບເຄື່ອງນີ້ນະ ດູດເນັດເອົານຳໂຕອື່ນກໍມັນແຮະໄວ ມັນຈະເປັນແນວໃດ? ໄດ້ມາແລ້ວ ຮະ ແປງໄດ້ແລ້ວ. ເອົາແລ້ວກໍແຕ່ເຖິງ ເຮົາດູດເອົານຳເຄື່ອງນັ້ນກໍໄວ ເປັນນຳເຄື່ອງວ່າ ເປັນບໍ່? ເລືອດແທ້ ຢາກໃຫ້ອັນນັ້ນເນາະ ຈະແມ່ນເຮົາເອົາມາຈອບແຕ່ກາງຄືນແລ້ວເນາະ. ແມ່ນໄໝ? ມາຈອບອີຫຍັງ ລາວມາເດິກນະ. ບ່າວວຽງກໍບໍ່ໄດ້ຮູ້ບໍ່ ຄືນນີ້ເພິ່ນມານະ ອ້າຍກໍມາຮູ້ຕອນເຊົ້ານີ້. ແມ່ນ. ໃຜຊິຄິດ ພໍແລ້ວ ເກັບໄວ້ໄດ້ນອນນາຍຈ້ອຍ ຕ້ອງເສຍແລ້ວ ບໍ່ມີແນວຫັ້ນໄດ໋. ນອດນະ ໃສ່ຖົງຢາງໄວ້ຂ້າງແນ່ແລ້ວ. ຜິດແຜນເນາະບ່າວວຽງ ວ່າຕຽມຊິໄປກິນລາບງົວນະ. ບໍ່ໄດ້ກິນແລ້ວບັດ. ເຈົ້າບໍ່ໄດ້ສັ່ງເຂົາໄວ້ລະຫວາ? ບໍ່ແລ້ວ ຂ້ອຍບໍ່ທັນໄດ້ສັ່ງເນາະ. ຄືບໍ່ເອົາເຂົ້າມາພີ້ໂລດ ຄືບໍ່ເປີດປະຕູໂລດ. ໂຍ ເຫັນອ່ານວ່າເຈົ້າຂອງຫ້ອງ. ໂອ້ຍ ນັ້ນໄງ ມີແຕ່ເອົາເຂົ້າມາ ເຮົາເກັບເຄື່ອງກິນໄປ ແລ້ວມັນກໍເຊົ້າແລ້ວຫັ້ນ ວ່າພໍ່ແພດນັ້ນມາ ວ່າບໍ່ມີໃຜເຂົ້າມາ ພໍ່ແພດມັນວ່າຢູ່ວ່າເຈົ້າຂອງຫ້ອງເພິ່ນຍັງເປີດເດ້ ຄ່ອຍໆມາລັກປະຕູໃຫ້. ອັດຄືນນີ້ ອັດຄືນນີ້ ຂອບຄຸນ ຄ່ອຍ ແມ່ນ ເອົາເຂົ້າມາໄດ້ຢູ່ ໄຂໄດ້ຢູ່ດອກ. ອ້າວ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ແຫຼະເນາະ ພໍ່ແພດຕຽມກັບຂອງກ່ອນ.